ເຮັດຫຍັງນະ? ປີ້ງອຶ່ງ. ປ້າ ພີ່ນ້ອງເອີຍ ບໍ່ໄດ້ພໍ້ແຕ່ດົນເນາະ ທາງນ້ອງສາຍຟ້າ ປີ້ງອຶ່ງຢູ່ພີ່ນ້ອງເອີຍ. ອຶ່ງມາແຕ່ໃສນີ້? ຫາກ້ານເອງບໍ່ນີ້ນະ? ທາງເພິ່ນມີຂ່າວດີໃດ ມື້ນີ້ໃດ ໂຊກໃຫຍ່ໃດມື້ນີ້ ໂຊກໃຫຍ່ອີກ. ແມ່ນ ໂຊກໃຫຍ່ໃດ ພີ່ນ້ອງເອີຍເນາະ. ອ້າຍຮູ້ແລ້ວບໍ່? ຍັງໃດ ຍັງບໍ່ທັນໄດ້ຮູ້ໃດ. ໂອ້ ຂ່າວຫຍັງຫັ້ນນະເນາະ ແບບໂຊກໃຫຍ່ ໃຫຍ່ແຮງທີ່ສຸດເລີຍນະ. ໂດຍ ກວ່າຖືກເລກອີກ ກວ່າຖືກເລກອີກ. ເອີ ກວ່າຖືກເລກອີກ. ອໍ ໃຫ້ສາຍຟ້າບອກກໍໄດ້ ເອົາ ສາຍຟ້າ ບໍ່ຊ່າງໄດ້ລູກ. ຮະ? ບໍ່ຊ່າງໄດ້ລູກ ໄດ້ລູກ. ເອີ ໂດຍ. ສະບາຍດີນ້ອງສາຍຟ້າ. ເຮັດຫຍັງນະ? ປີ້ງອຶ່ງ. ປ້າ ພີ່ນ້ອງເອີຍ ບໍ່ໄດ້ພໍ້ແຕ່ດົນເນາະ ທາງນ້ອງສາຍຟ້າ ປີ້ງອຶ່ງຢູ່ພີ່ນ້ອງເອີຍ. ອຶ່ງມາແຕ່ໃສນີ້? ຫາກ້ານເອງບໍ່ນີ້ນະ? ພໍ່ຊ່າງ. ອຶ່ງພໍ່ຊ່າງ. ເອີ ກໍເລີຍເອົາມາປີ້ງ. ເລກຂະໜາດເນາະ. ໂອ້ຍ ກໍຄິດວ່າໄປຫາກ້ານຫາຫຍັງເອງຊະດອກ ແລ້ວວ່າອຶ່ງພໍ່ຊ່າງຢູ່ໃນກະສອບເອົາມາປີ້ງ. ເອີ ຄືວ່າຝົນຕົກແຮງ ກັນໄປຫາກ້ານອຶ່ງເອງນະ. ເອີ ເຈົ້ານອນຢູ່ພີ້ບໍ່ນະ? ບໍ່ ເຮົາຫາມາມື້ນີ້. ຮະ? ເຮົາບໍ່ໄດ້ນອນ ເຮົາມາມື້ນີ້. ມາມື້ນີ້ບໍ່? ໂດຍ. ໂອ້ ພີ່ນ້ອງເອີຍ ພໍ່ນ້ອງສາຍຟ້າເພິ່ນຢູ່ອັນເຮືອນພໍ່ຊ່າງເດີ ພີ່ນ້ອງເດີເນາະ. ສະບາຍດີເດີ ສະບາຍດີບ່າວວີເນາະ. ໂອ້ຍ ພີ່ນ້ອງເອີຍ ກຳລັງຊິປີ້ງອຶ່ງ ກຳລັງຊິປີ້ງອຶ່ງ. 3 ຊົ່ວໂມງເລີຍນີ້ 3 ຊົ່ວໂມງແລ້ວ ຍັງບໍ່ທັນສຸກຢູ່ບໍ່? ໄດ້ຢູ່ເດ້ ມາແລ້ວບໍ່ ຈະມາຈະບໍ່ຈິດ ໄຫ ເດ້ບໍ່ຈິດ ມາແຕ່ທາງໃດ? ພາກັນມາແຕ່ອັນ ຂຶ້ນບ້ານນ້ອງແຕ. ໂອ້ ຂຶ້ນບ້ານໃໝ່ນ້ອງແຕ ແລ້ວລະວ່າ ສຳເລັດແລ້ວ ຂຶ້ນບ້ານຮຽບຮ້ອຍແລ້ວ. ໂອ້ ຂຶ້ນບ້ານໃໝ່ນ້ອງແຕແລ້ວ ບັດນີ້ມັນ ໂອ້ຍ ເປັນຈັ່ງໃດ ຄືຍັງບໍ່ທັນຄ່ຳນະວ່າ. ເອີ ໄປຕໍ່ອີກກ່ອນວ່າ ໄປຕໍ່ອີກກ່ອນວ່ານະ. ບໍ່ໄດ້ເດ້ຊ່ວງນີ້ໄດ້. ເອີ ຄືແຕ່ກີ້ໄດ້ໜ້ອຍເນາະ. ໂອ້ຍ ວ່າພີ່ນ້ອງເອີຍ ສູ້ໄດ້ເນາະ ສູ້ໆ ພີ່ນ້ອງເອີຍ. ເມືອຄ່ຳກໍໄດ້ ເມືອຄ່ຳກໍໄດ້ບໍ່? ເມືອຄ່ຳກໍໄດ້ບໍ່? ບ່າວລີເດ້ຈ້ະ ເພິ່ນບໍ່ໄດ້ມາບໍ່ດຽວນີ້? ໄອ້ລີຍັງບໍ່ໄດ້ມາ ແຕ່ອັນນັ້ນລາວຂຶ້ນເຊໂປນ. ໂອ້ ບ່າວລີເພິ່ນຂຶ້ນເຊໂປນ ປະມານລາວໃກ້ຊິລົງມາແລ້ວ. ໂອ້ ເພິ່ນຂຶ້ນມາໄດ້ຈັກມື້ແລ້ວບໍ່ພີ່? ໂອ້ ເປັນທິດແລ້ວບໍ່? ຮອດບໍ່? ອໍ ຫຼາຍມື້ເຕີບແລ້ວໃດ໋ ຕັ້ງແຕ່ມື້ປ່ຽນຫຼັງຄາເຮືອນສາຍຟ້າ. ໂອ້ ຫຼັງຄາເຮືອນນ້ອງສາຍຟ້າລຸບໍ່ນະ? ໂອ້ຍ ແຕ່ມື້ນະເພິ່ນ ເບິ່ງຄັບ ປ່ຽນແລ້ວ ແລ້ວລາວຂຶ້ນໄປເລີຍ. ລາວຂຶ້ນຈະບໍ່ແກ້ວແມ່ນບໍ່? ໂອ້ຍ ລາວຂຶ້ນຈະບໍ່ຍາວ ຂຶ້ນກັບແມ່ຍາວ. ໂອເຄ ຍັງບໍ່ທັນລົງມາ. ໂອ້ ຂຶ້ນກັບບໍ່ຍາວ. ໂດຍ. ອໍ ພໍ່ຊ່າງເພິ່ນມີຂ່າວດີໃດ ມື້ນີ້ໃດ ໂຊກໃຫຍ່ໃດມື້ນີ້ ໂຊກໃຫຍ່ອີກ. ແມ່ນ ໂຊກໃຫຍ່ໃດ ພີ່ນ້ອງເອີຍເນາະ. ອ້າຍຮູ້ແລ້ວບໍ່? ຍັງໃດ ຍັງບໍ່ທັນໄດ້ຮູ້ໃດ. ໂອ້ ຂ່າວຫຍັງຫັ້ນນະເນາະ ແບບໂຊກໃຫຍ່ ໃຫຍ່ແຮງທີ່ສຸດເລີຍນະ. ໂດຍ ກວ່າຖືກເລກອີກ ກວ່າຖືກເລກອີກ. ເອີ ກວ່າຖືກເລກອີກ. ອໍ ໃຫ້ສາຍຟ້າບອກກໍໄດ້ ເອົາ ສາຍຟ້າ ບໍ່ຊ່າງໄດ້ລູກ. ຮະ? ບໍ່ຊ່າງໄດ້ລູກ ໄດ້ລູກ. ເອີ ໂດຍ. ລາວໄດ້ລູກໃໝ່ແລ້ວ. ເອົ້າ ແມ່ນບໍ່? ແມ່ນ ລາວໄປເອົາແຫຼະ ມີອ້າຍບີ ແລ້ວກໍມີເຮົາ ແລ້ວກໍບໍ່ແກ້ວ. ໂອ້ ເອົາມາມື້ນີ້. ໂດຍ. ເອົ້າ ລູກເພິ່ນ ເມຍເພິ່ນຄອດເອງນີ້ບໍ່ ຫຼືວ່າໃດ? ອໍ ລູກບຸນທຳ. ໂອ້ ລູກບຸນທຳ ແມ່ນມາລ້ຽງ. ໂດຍ. ເອີ ນັ້ນແຫຼະ ຢູ່ເຮືອນໃໝ່ພຸ້ນແຫຼະ ແລ້ວ ຊັ້ນບໍ່? ໂດຍ. ເອົ້າ ເຮືອນແມ່ຂອງແມ່ສຸກ. ວ່າຢູ່ ນຶກວ່າມີລູກ ຕົກໃຈເບິດ ບໍ່ແສນກໍນຶກວ່າ ເອົ້າ ມາຕອນນັ້ນຄືໄປທ້ອງຕອນໃດ? ບໍ່ມານກໍໄດ້ລູກ. ເອີ ຊັ້ນບໍ່ ພີ່ນ້ອງເອີຍ. ໂດຍ. ໂອ້ ໄປເອົາມາມື້ນີ້ບໍ່? ແມ່ນນາຍ ໄປເອົາມາມື້ນີ້ແຫຼະ. ອໍ ມາ ຫາກະມານີ້ແຫຼະ ຫາກະຜູກແຂນຫຍັງກັນແລ້ວ. ອໍ ຜູກແຂນຮຽບຮ້ອຍແລ້ວ. ໂດຍ. ມາຮອດປີ້ງອຶ່ງຈົນຊົ່ວໂມງແລ້ວຍັງບໍ່ສຸກຢູ່ ກໍເລີຍຢູ່ໃນມັນຮ້ອນ ກໍເລີຍອອກມານີ້ແຫຼະ. ເອີ ຢູ່ບ້ານເພິ່ນຢູ່ໝ່ອງໃດນະ ບ່າວວີ? ໃກ້ໆນີ້ແຫຼະ ນີ້ ກາຍວັດໄປໜ້ອຍໜຶ່ງ. ບໍ່ ຈັກໜ້ອຍອ້າຍບີກໍຊິເຂົ້າ. ດຽວຈັກໜ້ອຍເຮົາພາໄປກໍໄດ້. ໂອ້ ຈັກໜ້ອຍຊິເຂົ້າໄປພ້ອມກັນກໍໄດ້. ໂດຍ ໂດຍ ຈັກໜ້ອຍກໍໄດ້ເນາະ. ແຄມທາງເລີຍເຮືອນລາວຫັ້ນນະ. ເອີ ກາຍວັດໄປໜ້ອຍໜຶ່ງ. ເອີ. ບໍ່ແມ່ນລະໄດ້ປີ້ງອຶ່ງບໍ່? ມັນເປັນຫຍັງອະ? ເຜົາ ເຜົາອຶ່ງ ເຜົາອຶ່ງແລ້ວນີ້ນະ. ຕະກີ້ພີ່ວ່າເຜົາ ໄຂ່ບໍ່? ໄຂ່ ເປັນໄຂ່ບໍ່ນີ້? ແມ່ນໄຂ່ເບິດ ໄຂ່ ໄຂ່ເບິດທຸກໂຕ. ບໍ່ໄຂ່ ໂຕນີ້ມັນເປັນໂຕຜູ້. ເຮົາເອົາໂຕນີ້ເດີເຮົາ. ບໍ່ແຊນເຫັນໃນໂທລະສັບ ໂອ້ຍ ເລື່ອນໄປໃດກໍມີແຕ່ອຶ່ງ. ແມ່ນ. ໂອ້ ແພງເດ້ ແພງເດ້. ອັນນີ້ກໍຄັນບໍ່ສ້າງບໍ່ໄປກ້ານກໍເຮົາກໍບໍ່ມີເງິນຊື້ກິນ ແພງອີ່ຫຼີ. ເພາະວ່າມາຮອດຕະຫຼາດພີ້ແຮງແພງເນາະ. ໂດຍ. ເພາະມັນປີໜຶ່ງໄງ ພີ່ນ້ອງ ຈະໄດ້ກິນເທື່ອໜຶ່ງໄງ. ບໍ່ແມ່ນໂລລະ 2-3 ແສນບໍ່ນີ້ ແມ່ນບໍ່? ປີນີ້ຍັງບໍ່ທັນໄດ້ກິນຈັກດີ້ເລີຍໃດ. ຄົນລະແຂ້ງຄົນລະຂາກໍ ໂອ້ຍ ບາດຈະໄດ້ແຮກໝານເນາະ. ບຸນປາກມີແລ້ວຊະນ້ອງສາຍຟ້າ. ມາສາຍຟ້າໄດ້ກິນອຶ່ງເລີຍ. ບຸນປາກມີແລ້ວ ຈະໄດ້ກິນອຶ່ງນຳແລ້ວນີ້. ປີນີ້ຍັງບໍ່ໄດ້ກິນເດ້ປີນີ້ນະ. ໃຫ້ກິນນຳຢູ່ບໍ່ນີ້? ໃຫ້ກິນ. ແບບວ່າອັນ ພໍ່ຊ່າງເພິ່ນນະ ເມຍເພິ່ນນະ ບໍ່ມີລູກບໍ່? ແມ່ນ ມີລູກບໍ່ໄດ້ຫຍັງປະມານນີ້ແຫຼະ. ໂອ້ ກໍເລີຍວ່າທາງນັ້ນເພິ່ນກໍ ເວົ້າຂໍໂທດນຳເດີ ເພິ່ນກໍບໍ່ສາມາດທີ່ຈະແບບລ້ຽງດູໄດ້ຫັ້ນນະ ເພິ່ນກໍບໍ່ມີຫັ້ນນະ. ໂອ້ ທາງຜູ້ອັນ ເອື້ອຍ ອີຫຍັງວະ ບ້ານນາແພກນ້ອຍອ້າຍ. ເອື້ອຍຫຍັງວະ ຊື່ລາວລືມແຫຼະ. ເພິ່ນກໍດິນທີ່ຢູ່ອີຫຍັງກໍບໍ່ມີຫັ້ນນະ ເພິ່ນກໍເລີຍວ່າ ເພິ່ນຄອດມາແຫຼະ ຜູ້ສາວນີ້ ເພິ່ນຄອດມາແຫຼະ ຢ່າ ເພິ່ນລ້ຽງບໍ່ ເພິ່ນບໍ່ສາມາດລ້ຽງໄດ້ ລ້ຽງໄດ້ເນາະ. ແມ່ນ. ໂອ້ ໄປເຫັນກະເປັນຕາອີ່ຕົນເດ້ ຄອບຄົວເພິ່ນນັ້ນໄດ໋ ຄອບຄົວແບບສຸດໆນະ ສຸດໆ ເປັນອີກຄອບຄົວໜຶ່ງທີ່ແບບວ່າສຸດໆເລີຍແຫຼະ. ດິນທີ່ຢູ່ກໍບໍ່ມີ ເພິ່ນຫາຢູ່ດິນໂຮງຮຽນ ແລ້ວດຽວນີ້ເພິ່ນໃຫ້ອອກແລ້ວ ຈາກນັ້ນນະ ເພິ່ນຊິເຮັດໂຮງຮຽນອະນຸບານໃສ່. ໂອ້ ເພິ່ນກໍເລີຍວ່າ ໝ່ອງເພິ່ນຢູ່ປັດຈຸບັນນີ້ນະ. ໂດຍ ກໍເລີຍວ່າໃຫ້ພໍ່ຊ່າງນີ້ໄປຜູກແຂນເອົາຫຍັງ ເພິ່ນກໍພໍເອົາເງິນຈຳນວນນັ້ນຫາໄປຊື້ດິນຢູ່. ໂອ້ ປະມານນີ້ຫັ້ນແຫຼະ ເພິ່ນກໍກັບ ບອກໄດ້ບໍ່ເລື່ອງອັນ ມູນຄ່າບໍ່? ມູນຄ່າວ່າ 20,000 ບາດ ເຮົາຜູກແຂນຫັ້ນນະ. ແມ່ນ 20,000 ບາດ. ໂອ້ ເພິ່ນກໍເງິນຈຳນວນນັ້ນກໍເອົາໄປຊື້ທີ່ດິນຢູ່ຫັ້ນແຫຼະ. ໂອ້ ເພາະວ່າ ໄອ້ບີ ເຮືອນໂຕທີ່ວ່າເພິ່ນຢູ່ຫັ້ນ ເພິ່ນໃຫ້ອອກແລ້ວ ເພິ່ນຢູ່ໃນນາມາກໍ 5 ປີແລ້ວເດ້. ແລ້ວກໍເລີຍວ່າເພິ່ນໃຫ້ອອກແລ້ວຫັ້ນນະ ຮອດກຳນົດອອກແລ້ວ ຮອດກຳນົດຂອງເພິ່ນແລ້ວ. ເພາະວ່າເຮືອນທີ່ດິນແປງນັ້ນຫັ້ນນະ ເພິ່ນຊິເຮັດໂຮງຮຽນອະນຸບານໃສ່ຫັ້ນນະ. ໂອ້ ກໍເລີຍເອື້ອຍເພິ່ນກໍເລີຍແບບ ກັບອີກຢ່າງເພິ່ນກໍບໍ່ສາມາດທີ່ຈະລ້ຽງໄດ້ຫັ້ນນະ. ເພາະວ່າເພິ່ນກໍບໍ່ມີ ເພິ່ນກໍບໍ່ມີເນາະ ບໍ່ມີ ແມ່ນ. ອຶ່ງສຸກແລ້ວ ກໍເລີຍອີກຢ່າງພໍ່ຊ່າງເພິ່ນກໍບໍ່ມີລູກ ແລ້ວເພິ່ນກໍຢາກໄດ້ລູກຫັ້ນນະ. ໂດຍ ກໍເລີຍວ່າ ພໍ່ຊ່າງເພິ່ນກໍໄປເຫັນນັ້ນແຫຼະ ກັບບຸນຮອດຈອດເຖິງກັນນັ້ນແຫຼະ ບຸນຮອດເນາະ ເຖິງກັນເນາະ ຊິໄດ້ມາຢູ່ນຳກັນຫັ້ນນະ. ໂອ້ ຖ້າວ່າບໍ່ມີບຸນຮ່ວມກັນກໍບໍ່ໄດ້ມາເປັນລູກພໍ່ຊ່າງດອກ. ກໍເລີຍ ໂອ້ ຕອນແລກເດີ ເຮົາຊິເລົ່າ. ໂດຍ ໂດຍ ຕອນແລກລະວ່າກັນນັ້ນ ປະມານ 4-5 ລ້ານກີບນີ້ແຫຼະ ແລ້ວບັດນີ້ບັດຄອດອອກມາແລ້ວ ບັດນີ້ລາວຫາຊື້ດິນແລ້ວມັນບໍ່ມີໃນລາຄາ 4-5 ລ້ານຫັ້ນນະ. ດິນອັນນັ້ນກໍ 50,000 ບາດພຸ້ນໃດ໋ ລາວກໍຍັງຕິດໜີ້ເພິ່ນຢູ່ 30,000 ກໍເລີຍ 20,000 ບັດນີ້ຮອດ 20,000 ແລ້ວ ພໍ່ຊ່າງເງິນບໍ່ພໍ ບັດນີ້ກໍອຸກໃຈແລ້ວນີ້ ແມ່ສຸກບໍ່ກິນເຂົ້າ 3-4 ມື້ພຸ້ນນະ. ເອົາແບບລາວຄາດຫວັງໄວ້ເດ້ ເພິ່ນກໍລາວເປັນຄົນໜຶ່ງທີ່ແບບວ່າແພງເດັກນ້ອຍຫັ້ນນະ ແລ້ວບັດນີ້ ແລ້ວກໍຢາກ ຜິດຫວັງ ຢາກໄດ້ລູກອີກ ລາວກໍເນາະ ໄດ້ລູກມາ ໄປເຝົ້າຕັ້ງແຕ່ຢູ່ໃນທ້ອງພຸ້ນນະ ເຮັດຂໍ້ຕົກລົງອີ່ຫຍັງກັນວ່າ ປະມານນີ້ ປະມານນີ້ຫັ້ນນະ ແລ້ວພໍອອກມາແບບນີ້ປຶບ ແລ້ວ ໂອ້ ບໍ່ໄດ້ເດ້ວ່າ 20,000 ວ່າ ລາວກໍຂະລົນຢູ່ແລ້ວ ພໍ່ຊ່າງວ່າ ເຂົ້ານ້ຳມັນຍັງກໍບໍ່ກິນ ຮ້າຍຜົວກໍຖືກຢູ່. ພໍດີມີແມ່ໃຈດີບາດນີ້ ແມ່ໃຈດີເພິ່ນກໍບໍ່ມີລູກຄືກັນຫັ້ນນະ ເພິ່ນກໍເລີຍໂອນເງິນມານັ້ນແຫຼະ ເພິ່ນກໍເລີຍເປັນແມ່ບຸນໃຫ້ຫັ້ນແຫຼະ ໃຫ້ພໍ່ຊ່າງເປັນຄົນລ້ຽງ ພໍ່ຊ່າງແມ່ສຸກ. ໂດຍ ໂດຍ ແຕ່ວ່າມີໂອກາດເພິ່ນກໍຊິມາພຸ້ນແຫຼະ ແມ່ໃຈດີຢູ່ຕ່າງປະເທດພຸ້ນແຫຼະ ກໍເລີຍວ່າໄດ້ເງິນຈຳນວນນັ້ນ ແລ້ວກໍໄປຜູກແຂນມາ ແລ້ວກໍຈຶ່ງໄດ້ມາມື້ນີ້ຫັ້ນນະ. ຖ້າວ່າບໍ່ມີແມ່ໃຈດີກໍຄືຊິບໍ່ໄດ້ດອກຫັ້ນນະ. ໂດຍ ເລື່ອງລາວມັນກໍເປັນແບບນັ້ນນະ. ອໍ ກໍຖືວ່າ ເປັນແນວນີ້ເນາະ ແມ່ນ ທີ່ໄປທີ່ມາ ພີ່ນ້ອງເອີຍ ໄປທີ່ມາເປັນແນວນີ້. ເພາະວ່າແລ້ວກໍທາງອັນຜູ້ເພິ່ນນັ້ນມາ ເພິ່ນກໍບໍ່ມີເນາະ ບໍ່ສາມາດລ້ຽງລູກໄດ້. ແມ່ນ ເພິ່ນກໍບໍ່ເຄີຍ ບໍ່ມີຫັ້ນແຫຼະ ບໍ່ມີສຸດໆເລີຍນະ ສຸດໆ ເຂົ້າຊິກິນກໍໄດ້ໄປຂໍໝູ່ຫັ້ນແຫຼະ ກັບຄົນໃນບ້ານເພິ່ນກໍໃຫ້ຜູ້ລະໂລ 2 ໂລ ຫຍັງປະມານນີ້ນະ. ລາວກໍໄປຫາແຍ່ໄຂ່ມົດແດງ ໂອ້ ອອກແຕ່ກຳມື້ແລກກໍໄປແຍ່ໄຂ່ມົດແດງເລີຍນະ. ໂອ້ ຢູ່ກຳຫ້າມື້ ມື້ທີ ແຕ່ວ່າໄດ້ນັ້ນບໍ່ ທາງບາບบี้ໄດ້ຖ ຖ່າຍສຳພາດຄອບຄົວເພິ່ນຢູ່ບໍ່ ຫຼືວ່າແນວໃດ ຫຼືວ່າບໍ່ໄດ້ຖາມບໍ່? ຖ່າຍແລ້ວ ແຕ່ວ່າມື້ນີ້ວ່າຊິຖ່າຍລາຍລະອຽດຄັກໆ ແຕ່ວ່າມັນມີງານດອງຫັ້ນນະ ກໍເລີຍວ່າຢ້ານຕິດລິຂະສິດອີ່ຫຍັງກໍ ຄັນ ແຕ່ວ່າກໍຍັງຊິເຂົ້າໄປຫາເພິ່ນຢູ່ ຜູກຄໍຕໍ່ແຂນນີ້ກໍຖືວ່າທັງກໍມີໃບມີຫຍັງ ນີ້ ສຽງກົບຍັງຮ້ອງໄດ້ຢູ່ ແຊງອີ່ຫຍັງຄັກແນ່ ເຮັດຂໍ້ຕົກລົງອີ່ຫຍັງ ໂດຍ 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 ເຖົ້າແກ່ໃນໂຮມຫຼາຍຄົນຢູ່ໃນ ລາຍລະອຽດຕ່າງໆ ພະຍານກໍຖືວ່າຫຼາຍຢູ່ເນາະ. ແມ່ນ ເລື່ອງລາວລາຍລະອຽດຢູ່ໃນຄລິບຂອງບ່າວ ແມ່ນ ບ່າວວີເນາະ. ແມ່ນ. ໂອ້ ສຸກແລ້ວ ດຽວຊິເຂົ້າໄປເບິ່ງນຳ ເພື່ອ ໂດຍ ເພື່ອຮູ້ຂໍ້ມູນນຳພີ່ນ້ອງເນາະ ເພາະວ່າທີ່ໄປທີ່ມາເປັນຈັ່ງໃດ. ເອີຍ ເບະ ນີ້ລະ ມັນຍັງບໍ່ສຸກ ຕົວໃດ? ນີ້ໆ ຕົວນີ້ ອີກຈັກໜ້ອຍກ່ອນ ມັນບໍ່ໄດ້ ບໍ່ໄດ້ໄວ້. ເອີ ເອົາ ດີໃຈນຳເພິ່ນເນາະ ທາງອັນ ໂດຍ ເມຍພໍ່ຊ່າງກັບພີ່ນ້ອງເອີຍ ທີ່ວ່າໄດ້ ໂອ້ ລາວກໍຢາກ ລູກ ສຸດແຕ່ຢາກໄດ້ຫັ້ນນະ ເພາະວ່າລາວກໍມີສອງຄົນເດ້ ກະຫຼາຍໆຄົນກໍວ່າບໍ່ພ້ອມວ່າຊັ້ນ ໂຕແບບ ເວົ້າງ່າຍໆ ກັບພໍ່ຊ່າງກໍແບບ ລາວຍັງກັບ ຍັງບໍ່ມີຫຍັງຫັ້ນນະ ເວົ້າງ່າຍໆ ກະຫຼາຍຄົນຊ່ອຍກັນ ໜ້າຈະລ້ຽງໄດ້ຢູ່ ເພາະວ່າຖ້າວ່າຢູ່ກັບອັນນ່າແຮງຊິໜັກກວ່າຢູ່ກັບພໍ່ຊ່າງໄດ໋ ແມ່ນບໍ່? ພໍ່ຊ່າງລາວກໍມີອາຊີບເດ້ອ້າຍ. ໂດຍ ໂດຍ ເພິ່ນກໍເປັນຊ່າງເນາະ ມີອາຊີບ ແລ້ວກໍເປັນພໍ່ຊ່າງ ແລ້ວກໍພໍໄດ້ ກໍຊິດີກ່ອນຢູ່ນັ້ນຫັ້ນນະ ໂດຍ ເວົ້າງ່າຍໆ ໂດຍ ຊິມີອະນາຄົດກ່ອນນັ້ນ. ໂດຍ ເພາະວ່າທາງແມ່ສຸກລາວກໍມີເງິນຢູ່ໃດ໋ ຄົນມີຢູ່ໃດ໋ ບໍ່ງ່າຍໃດ໋. ໂດຍ ໂດຍ ກະຫຼາຍຄົນຊ່ອຍກັນນັ້ນແຫຼະ ປ້າລຸງອີ່ຫຍັງເຂົາເຈົ້າກໍວ່າລ້ຽງຊ່ອຍກັນນັ້ນນະ ຊ່ອຍໆກັນໄປເນາະ. ໂດຍ ກະຊິມີອະນາຄົດກ່ອນທີ່ວ່າຢູ່ກັບອັນນັ້ນ. ໂດຍ ໂດຍ ດຽວຖືວ່າເປັນບຸນຂອງນ້ອງເພິ່ນອີກເນາະ. ແມ່ນ ຜູ້ຍິງຄືຜູ້ຊາຍ? ຜູ້ຊາຍ. ຜູ້ຊາຍ ທ້າວລັກກີ້. ໂອ້ ທ້າວລັກກີ້. ແມ່ນ ທ້າວລັກກີ້ ເປັນແມ່ໃຈດີແຫຼະ. ໂດຍ ເປັນບຸນຂອງນ້ອງເພິ່ນແຫຼະພີ່ນ້ອງເອີຍເນາະ ທີ່ວ່າໄດ້ ໄດ້ມາ ເປັນລູກພໍ່ຊ່າງ ໄດ້ມາຢູ່ນຳພໍ່ຊ່າງເນາະ. ໂອ້ ຕອນແລກວ່າຊິບໍ່ໄດ້ແລ້ວ ແຕ່ວ່າພໍດີແມ່ໃຈດີເພິ່ນເຫັນຫັ້ນນະ. ຕອນແລກກໍຄິດວ່າຊິບໍ່ໄດ້ແລ້ວເນາະ. ໂອ້ ເງິນ 20,000 ລາວກໍບໍ່ມີເດ້ພໍ່ຊ່າງເນາະ. ໝ່ອງ 10,000 ລາວກໍຍັງໄປຫາໄປກູ້ໄປຢືມນຳພີ່ນ້ອງຫັ້ນແຫຼະ. ໂດຍ ລຸງປ້າອີ່ຫຍັງເພິ່ນກໍໂຮມໆຊ່ອຍກັນ. ເພິ່ນກໍຢາກໄດ້ຫັ້ນແຫຼະ ກໍເລີຍວ່າ ດີໃຈນຳ ດີໃຈນຳເພິ່ນເນາະ. ໂດຍ ໂອ້ ນ້ອງສາຍຟ້າໄດ້ນ້ອງແລ້ວຕົວນີ້ເນາະ. ອັນນີ້ກໍລູກພໍ່ຊ່າງຄືກັນເດ້ນີ້. ເພາະວ່ານ້ອງລະຊື່ສາຍຝົນ ອ້າຍຊື່ສາຍຟ້າ ແມ່ນບໍ່? ໂອ້ຍ ແມ່ນແລ້ວ ສາຍຝົນສາຍຟ້າເຂົ້າກັນເລີຍແຫຼະນີ້. ຟ້າຝົນ ອາກາດບໍ່ໄດ້ຕໍ່ໄປກະ ເຂົ້າອາກາດບໍ່ໄດ້ແລ້ວ. ຄົນດຽວນີ້ກໍພໍແຮງແລ້ວ. ເພາະວ່າຄູ່ມື້ນີ້ການທີ່ວ່າເຮົາຊິລ້ຽງເດັກນ້ອຍໃຫ້ໃຫຍ່ເນາະ ບໍ່ງ່າຍ. ໃຊ້ເງິນພີ່ນ້ອງເອີຍເນາະ. ແມ່ນ ຊຸມື້ ຕ້ອງມີເງິນ ຊຸວັນນີ້ກະລ້ຽງ ມີເງິນແດ່ກະຈັ່ງໄດ້ ວ່າຊັ້ນຊະເນາະ. ຖ້າວ່າລ້ຽງງ່າຍກໍໂຊກດີໄປ. ຖ້າວ່າຜູ້ໃດລ້ຽງງ່າຍກໍ ໜຶ່ງເຂົ້າໂຮງໝໍ ເຂົ້າໂຮງໝໍນີ້ ໂອ້ ໜັກແນ່. ແຕ່ວ່າກະມີຄວາມສ່ຽງຄືກັນແບບນີ້ກະເນາະ. ແມ່ນ ເປັນໄດ້ແຕ່ບຸນວາສະໜາພີ່ນ້ອງເອີຍເນາະ. ຖ້າວ່າລ້ຽງງ່າຍກໍ ໂອ້ ແມ່ນ ຖືວ່າເປັນບຸນເຮົາ ລ້ຽງງ່າຍ ລ້ຽງງ່າຍໃຫຍ່ໄວກະ ໂອ້ຍ ກະດີພີ່ນ້ອງເອີຍ. ແມ່ນ ກະມີແຕ່ວ່າພາວະນາໃຫ້ລ້ຽງງ່າຍ. ແມ່ນ ລ້ຽງງ່າຍໃຫຍ່ໄວຫັ້ນແຫຼະເນາະ. ໂດຍ ບໍ່ເຈັບບໍ່ເປັນຫຍັງຫັ້ນແຫຼະພີ່ນ້ອງເອີຍເນາະ. ເຂົາຈະຊິນອນຫຼັບແຫຼະ ອຶ່ງຍັງບໍ່ສຸກ. ໂອ້ໂຫ ເຈົ້າຊິນອນຫຼັບໄປຄາກອງໄຟນີ້ ຄັກໜ້ານ້ອງສາຍຟ້າ. ໂອ້ ໄດ້ ເບິ່ງແນວນີ້. ໂອ້ຍ ເລີ່ມເຫຼືອງແລ້ວເດ້. ໂອ້ຍ ພີ່ນ້ອງເອີຍເນາະ ຄັກແລ້ວ ຄັກແລ້ວນີ້. ປີ້ງແລ້ວກໍຕຳແຈ່ວຄັກໆເນາະ. ໂດຍ ໂອ້ຍ ຈ້ຳແຈ່ວ ຄັກປານຫຍັງບາດນີ້ນະເນາະ. ໂດຍ ໂອເຄ ໄດ້ເດີ ດຽວເຮົາໄປໂຫຼດຄລິບຢູ່ນະ. ໂອເຄ ໂອເຄ ໂດຍ ຂອບໃຈຫຼາຍໆເດີ ທາງບ່າວວີເດີ. ໂອ້ຍ ໂອ້ຍ ເຫ່ຍເດ້ນີ້. ສາຍຟ້າເຫ່ຍເດ້ນີ້. ໂອ້ ຄັກອີ່ຫຼີພີ່ນ້ອງເອີຍເນາະ. ເພິ່ນປີ້ງ ແຕ່ນ້ອງສາຍຟ້ານັ່ງເຝົ້າແຕ່ດົນເດ້ນີ້ເນາະ ນ້ອງສາຍຟ້າເນາະ. ໂດຍ ໂອ້ຍ ຄັກແນ່ອີ່ຫຼີພີ່ນ້ອງເອີຍ. ໂອ້ ປີ້ງອຶ່ງ ເປັນຈັ່ງໃດເຮືອນເຈົ້ານະ ຄືວ່າຫຼັງຄາປີ້ນເນາະ. ນ້ອງສາຍຟ້າ ເຮົາບໍ່ໄດ້ຢູ່ເຮືອນໃດ. ບໍ່ໄດ້ຢູ່ເຮືອນ. ໂດຍ ເຈົ້າໄປໃສມື້ນັ້ນນະ? ເຮົາມາເຮືອນ ເຮົາມາພີ້ເດ້. ມາພີ້ ມາພີ້ແຫຼະ ເມືອພຸ້ນນະ ຫຼັງຄາປີ້ນເລີຍ. ປີ້ນຈັກແຜ່ນນະ? ແຜ່ນ ຮະ? ໜຶ່ງ ປີ້ນຈັກແຜ່ນນະ? ສອງ ສອງແຜ່ນ. ໂດຍ ແຜ່ນໜຶ່ງມັນບວບ. ແຜ່ນໜຶ່ງມັນບວບບໍ່? ແຜ່ນໜຶ່ງມັນເອົາເບິດ ເອົາລົງເບິດເລີຍ. ໂອ້ ປຽກບໍ່? ປຽກບໍ່ເຄື່ອງເຮືອນ? ປຽກ. ປຽກເບິດເລີຍ. ໂດຍ ໂອ້ຍ ພີ່ນ້ອງເອີຍເນາະ ນ້ຳບໍ່ໄດ້ຖ້ວມຫ້ອງບໍ່? ບໍ່. ເອີຍເນາະ ອ້າຍເຈົ້າເດ້ ອ້າຍເຈົ້າໄປໃສ? ຢູ່ໃນເຮືອນ. ຢູ່ເຮືອນບໍ່? ມື້ນີ້ເພິ່ນກໍຢູ່ເຮືອນບໍ່? ຢູ່ ເຮົາມາພີ້. ແລ້ວເພິ່ນໂທຫາເຮົາ. ເຈົ້າມານຳໃຜນີ້? ມາຈາກໄອ້ບິ ນີ້ນະ. ອໍ ມາຈາກບໍ່ແກ້ວ. ຮະ? ມາຈາກບໍ່ແກ້ວ. ເອົາກິນກ່ອນ. ໂອ້ ຫຼັກ ເອົາໄປວ່າມັນລອຍກິນບາດນີ້ເຮີ້ຍ. ໂອ້ຍເນາະ ອັກໜານ້ອງສາຍຟ້າ. ຄຸຍກັນໄປຄຸຍກັນມາ ຂາອຶ່ງຫາຍບາດນີ້. ຂາກະລີ ຄຸຍກັນໄປຄຸຍກັນມາ ຂາອຶ່ງຫາຍບາດນີ້. ໂອ້ ຫັນຂາໜຸ່ມ. ໃກ້ແລ້ວນີ້ ປີ້ງໄປເລື້ອຍໆນີ້ ຖ່ານມັນພໍດີແລ້ວ ມັນຈັ່ງບໍ່ໄໝ້. ຖ້າວ່າມັນແຫ້ງຫຼາຍໄປ ມັນໄໝ້ ມັນໄໝ້ເດ້. ຢາກໃຫ້ມັນສຸກເລັວໆຢູ່. ຫິວບໍ່? ອ້າວ ພີ່ນ້ອງເອີຍ ສະບາຍດີ ບໍ່ແກ້ວ ບໍ່ໄລເດີ ສະບາຍດີ ພີ່ນ້ອງເອີຍເນາະ. ເປັນຈັ່ງໃດ ສຸກແລ້ວບໍ່? ເຮົາຈະຊິນອນຫຼັບຄາເຕົາໄຟ ເຮົາຊິນອນຫຼັບເລີຍ. ເບິ່ງມຶງໂຕໜຶ່ງ ບໍ່ກິນດອກ ເບິ່ງຊື່ ເບິ່ງຊື່ໆບໍ່? ໂດຍ ເບິ່ງຊື່ໆ ໃຫ້ຍັງຄືເກົ່າໃດ໋ ເບິ່ງຊື່ໆ ບໍ່ກິນ. ແບກນ້ຳ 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 ແບກນ້ຳ. ເອົາເລີຍ ໄປເບິດປີກເລີຍເດີ. ໄດ້ແລ້ວບໍ່ນີ້ເນາະ? ໂອ້ ເນາະ. ຂ້ອຍເດ້ ຂ້ອຍຕ້ອງເປີດກ່ອນຕິນີ້. ບໍ່ໄດ້ຕິ ເອົາ ເດ້ ເພິ່ນເອົາກ່ອນເລີຍເດ້. ຄຸຍໄປຄຸຍມາ ຫັກຂາຫາຍຕົວໜຶ່ງ. ເບິ່ງ ເບິ່ງ ເບິ່ງ. ສະບາຍດີ ສະບາຍດີ. ແດ່ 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 ແດ່. ໂອ້ຍ ເອີຍ ໄປຫາກັນຫຼາຍບໍ່ ຄືໄງ? ກິນນຳແດ່ ບໍ່ແກ້ວ. ບໍ່ຫຼາຍປານໃດ. ກິນນຳແດ່. ກິນນຳແດ່ ກິນນຳແດ່ ບໍ່ໄດ້ຕີນ. ໂອ້ ແບບຕໍ່ເອົາ. ແມ່ນ. ໄດ້ຕົວໜຶ່ງແລ້ວກໍຕໍ່ເອົາ ໄປຕໍ່ເອົາໝູ່ມັນ ແບບນີ້. ເຮົາກໍມັນເປັນໂຄມມັນຫຍັງ ມັນກໍຂຶ້ນມາ ມັນໜອງເລິກໆ ກໍເຮົາ ຢູ່ໄກບໍ່ ຢູ່ແຖວເຂດນີ້ບໍ່? ເຮົາຊິກິນ ເຂດນີ້ ແຖວຮ່ອງ ໄປກັບເມຍ. ອໍ ມື້ນັ້ນຝົນຕົກແຮງອີ່ຫຼີເນາະ. ແມ່ນ. ໃຜນອນບໍ່? ບໍ່ ຕັ້ງໜ້ອຍໜຶ່ງນະ. ຕາແຮງເຫງົາ. ໂດຍ ມາເດີ ມາເດີ ມາໄລ່. ຄັກບໍ່? ຄັກໄດ້ແນ່ເດີ ພີ່ນ້ອງເດີ. ກິນນຳແດ່ ແມງເກິງ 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 ແມງເກິງ. ກິນຂາໜ້ອຍ. ແນ່ ຄົນບາງກິນບໍ່ໜ້ອຍນະ. ຫອມເນາະ ອາວິ. ຫອມແລ້ວ ເອົາວະ. ເຕີໜ້ອຍ ປາກໃຫຍ່ແຫຼະ ປາກໃຫຍ່. ຍັງໜຶ້ງເຂົ້າຢູ່. ແຊບໆ ເບິ່ງ ເບິ່ງ. ແມ່ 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 ເອົາມາກ່ອນ. ເບິດ ມາເດີ. ຊີມຊື່ໆໄດ້ນີ້ແຫຼະ. ໂອ້ຍ ຍັງບໍ່ສຸກ ໃສ່ຜ້າເລີຍ. ຊີມ ບໍ່ໄດ້ຊີມແລ້ວ. ໃຫ້ມັນສຸກກ່ອນ. ມັນບໍ່ໄດ້ຊີມແລ້ວທັງ ຈະຊິເບິດໂຕແຫຼະ. ກິນ ກິນ ສຸກແລ້ວ ມັນແຮມນະ. ຄັກໆ ໄປໜ້ອຍເນາະ. ຈັບໄປເບິດເລີຍກ່ອນ. ແຊບເນາະ ນ້ອງສາຍຟ້າເນາະ. ແມ່ນ. ອຶ່ງໄຂ່ພີ່ນ້ອງເອີຍ. ໂອ້ ຫອມຊວນໆ. ຮ້ອນໆ ໆ. ບັນຍາກາດຍາມແລງ ເຂົ້າກັບບັນຍາກາດໄດ້ເນາະ ຕອນແລງໆ. ທາງໄປເລື້ອຍໆ ມັນກະຫາໃກ້ຊິສຸກແລ້ວ ເບິດແລ້ວນີ້ນະ. ມັນແຮມແລ້ວນີ້. ມັນແຮມແລ້ວ. ເອົາ ສາກວ່າມ້ຽນໃດ. ກຽບເດ້ນີ້ເນາະ. ແມ່ນບໍ່ແຟນ? ໄຂ່ມັນ. ອ່ະ ລອງເບິ່ງກ່ອນພີ່ນ້ອງເອີຍ. ມາເດີ ມາເດີ ມາໄດ້. ມາ ມາ. ອາຫານແຊບເດ້ນີ້ ອາຫານຄົນລວຍ. ອາຫານຄົນລວຍ. ເຈົ້າໄດ້ກິນນະບໍ່ມື້ນີ້ ອັນປີນີ້ນະ? ເຮົາໄດ້ກິນແລ້ວຄາໜຶ່ງ. ບໍ່ໄດ້ ເຈົ້າໄດ້ກິນນະບໍ່ນີ້? ຍັງບໍ່ໄດ້ກິນເດ້ປີນີ້. ໄດ້ກິນປີລະເທື່ອເດ້ນີ້. ປີໜຶ່ງໄດ້ກິນເທື່ອໜຶ່ງເນາະ. ສຸກແລ້ວ. ສຸກລະເບີນເລີຍເນາະ ໃຊ່ປ່ະເນາະ. ໂອ້ ຫັນຂ້າງໃສ່ຄືປີ້ງປາແທ້. ໂອ້ຍ ເພິ່ນ ແຕ່ວ່ານັ່ງ ຂ້ອຍນັ່ງເຝົ້າຈົນຊິນອນຫຼັບຄາກອງໄຟນີ້ແຫຼະວ່າ. ເອົາສານມາປູ. ອ່ະ ດຶງ ດຶງ ເອົາ ດຶງ ໄປເຄີ ດຶງ. ໂອ້ ເອົາ ຄືໄດ້ໜ້ອຍກວ່າເກົ່າວ່າເຈົ້າ. ເອົາ ຄື ມັນແຫ້ງແລ້ວໄດ໋ ສຸກແລ້ວໄດ໋ນີ້. ມັນແຫ້ງແລ້ວ ມັນເປັນ ມັນມ່ວນນີ້ຊື່ ເປັນແບບນີ້ ສຸກແລ້ວບໍ່ໄດ້. ສີມັນຄື ນະ ນີ້ ບໍ່ແມ່ນຢາກເຂົ້າບໍ່? ມາເບິ່ງດູຫະ ລອງເບິ່ງດູ ເບິ່ງແດ່. ແນ່ ເບິ່ງດີໆເລີຍ. ເບິ່ງ ເບິ່ງ ເບິ່ງ. ສຸກແລ້ວບໍ່? ເບິ່ງຊື່ເດີ. ບ່າວແກ້ວກໍວ່າເບິ່ງຊື່ກິນນີ້ກະ ເບິດເປັນໂຕໜຶ່ງ. ນີ້ໆ ຍັງຂຽວຢູ່. ເອີ ມັນຍັງບໍ່ສຸກ ເອົາໄປປີ້ງໃໝ່ເອົາ. ຫາ ບໍ່ແມ່ນລາວເບິ່ງອັນນີ້ ເບິ່ງກັນ ແບບເອົາໄປໂຕໜຶ່ງແຫຼະ. ໂອ້ ເອົາປີ້ງອີກ ປີ້ງອີກ ນີ້ໂຕນີ້ ໂຕນີ້. ໂອ້ ມັນຍັງຫຍາບຢູ່. ຍັງຫຍາບ ຍັງບໍ່ກອບເນາະ. ຈັບໄວ້ອີກແລ້ວ. ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະຂໍໂຕລ່ຳລາໄປກ່ອນ ກໍບໍ່ມີຫຍັງຫຼາຍມື້ນີ້ພີ່ນ້ອງເນາະ ກໍພາກັນແວະເຂົ້າມາບ້ານພໍ່ຊ່າງເນາະ. ພໍດີຫຼັງຈາກທີ່ວ່າຂຶ້ນເຮືອນຂຶ້ນຊານທາງນ້ອງແຕຮຽບຮ້ອຍແລ້ວ ກະພາກັນແວະເຂົ້າມານີ້ພີ່ນ້ອງເອີຍເນາະ. ກະບໍ່ໄດ້ຮູ້ເລີຍພີ່ນ້ອງເອີຍເນາະ ທາງບ່າວແສນກະທີ່ວ່າເຂົ້າມານີ້ກະເຫັນໃນຄລິບຜ່ານໆຢູ່ ແຕ່ວ່າບໍ່ຮູ້ວ່າເພິ່ນ ເຮົາຕຽມຖ້າໄປຢູ່ ອຶ່ງເຮົາສຸກເລີຍ ນຶກວ່າລາວໄປທ້ອງຕອນໃດຊີ້ນະພີ່ນ້ອງ. ກະແວະເຂົ້າມານີ້ກະພໍດີທາງບ່າວວີເພິ່ນອະທິບາຍສູ່ຟັງເນາະ ເລື່ອງລາວເປັນແນວນັ້ນແນວນີ້ ກະພໍຮູ້ແລ້ວບັດນີ້ພີ່ນ້ອງເອີຍເນາະ. ແມ່ ໄອ້ເບ້ຍ ກັນໄດ້ຊິໄປຢ້ຽມໄປຢາມເບິ່ງຢູ່ພີ່ນ້ອງ ເປັນແນວໃດກະຕິດຕາມ ໄອ້ເບ້ຍ ພໍ່ນ້ອງສາຍຟ້າຢູ່ນີ້ເນາະ. ເອົາ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດ ນີ້ໄປກ່ອນແລ້ວ ສະບາຍດີ.